ະບາຍດີ, ເຊີນນັ່ງລົງ. ເປັນຈັ່ງໃດອາກາດມື້ນີ້ ໜາວບໍ່? ທຸກຄົນຮູ້ຊື່ອາຈານລະບໍ່? ຍັງບໍ່ຮູ້ເນາະ. ຖ້າຍັງບໍ່ຮູ້ ອາຈານຂໍສະເໜີຊື່ເນາະ. ຊື່ອາຈານເນາະ ຊື່ ແປນ ມະນີໄຊ ເນາະ. ເຊິ່ງບ້ານເກີດເມືອງນອນຂອງອາຈານກໍຈະຢູ່ແຂວງຫົວພັນ. ອາຈານກໍຈົບມາຈາກສິລະປະເນາະ, ສິລະປະສຶກສາ. ອາຈານກໍເປັນອາຈານໃໝ່ ຍັງບໍ່ເຄີຍມີປະສົບການເນາະ. ຖ້ານັກຮຽນ ຫຼືວ່າບຸກຄົນໃດທີ່ຍັງບໍ່ທັນເຂົ້າໃຈ ເຊີນຖາມ ແລະ ແລກປ່ຽນບົດຮຽນກັນໄດ້ເນາະ, ບໍ່ເປັນຫຍັງ ເປັນກັນເອງເນາະ. ສຳລັບບົດຮຽນເກົ່າຍັງມີບ່ອນໃດຖາມບໍ່? ມື້ນີ້ວັນທີ ມື້ນີ້ເປັນວັນທີ 8 ຂອງເດືອນ 11 ເນາະ 2021. ເປັນແນວໃດ ບົດຮຽນຜ່ານມາເຂົ້າໃຈແລ້ວບໍ່? ອາຈານຂໍຖາມຄືນເນາະ. ຄຳຖາມທີໜຶ່ງ ສຽງແມ່ນເກີດມາຈາກໃສ? ຖ້າຜູ້ໃດທີ່ຮູ້ ແລະ ຈື່ໄດ້ແມ່ນເຊີນສາມາດຕອບໄດ້ເນາະ. ອາຈານໃຫ້ເວລາ 1 ນາທີຄົ້ນຄວ້າເນາະ ແລ້ວມາຕອບໃຫ້ອາຈານ. ໄດ້ແລ້ວບໍ່? ເຊີນຕອບເນາະ. ຂໍຂອບໃຈສຳລັບຄຳຖາມ. ຂໍໂທດ ຂໍຂອບໃຈສຳລັບຄຳຕອບເນາະ. ຕົບມືຊົມເຊີຍ. ແມ່ນເນາະ ສຽງ ແມ່ນແລ້ວເນາະ ສຽງເກີດມາຈາກເຄື່ອງດົນຕີພິເສດເນາະ ບໍ່ວ່າຈະເປັນປະເພດເຊ ບໍ່ວ່າຈະເປັນຄີບອດ ຫຼື ກີຕາ ລ້ວນແຕ່ເປັນສຽງ ສຽງເກີດຈາກການຕີ ຫຼື ການດີດ. ແມ່ນແລ້ວ ຂອບໃຈ. ຍັງມີນ້ອງໃດທີ່ຍັງບໍ່ທັນເຂົ້າໃຈບໍ່? ຖາມຄືນໄດ້ເນາະ. ຖ້າອາຈານສາມາດຕອບໄດ້ ອາຈານກໍຕອບໄດ້ເນາະ. ຖ້າອາຈານບໍ່ສາມາດຕອບໄດ້ ເຮົາກໍມາຄົ້ນຄວ້າແລ້ວຈະມາຕອບໃຫ້ເນາະ. ສາມາດຖາມໄດ້ເລີຍເດີ. ຖ້າບໍ່ມີໃຜຖາມເນາະ ອາຈານຈະຕັ້ງຄຳຖາມໃຫ້ພວກນ້ອງຄົ້ນຄວ້າ. ຄຳຖາມມີຢູ່ວ່າ ສຽງເພງໝາຍເຖິງຫຍັງ? ອາຈານໃຫ້ເວລາຄົ້ນຄວ້າ 2 ນາທີເນາະ. ຖ້າຜູ້ໃດສາມາດຕອບໄດ້ເລີຍເດີ. ຂໍເຊີນເລີຍ. ສຳລັບຄຳຕອບ ເຊີນນັ່ງລົງເນາະ. ແມ່ນແລ້ວເນາະ ສຽງເພງ ສຽງເພງໝາຍເຖິງ ກໍຄືສຽງດົນຕີ ໃຫ້ຄວາມເບີກບານມ່ວນຊື່ນ ແລະ ອາລົມຈິດ ທຸກສິ່ງທຸກຢ່າງທີ່ມີຊີວິດໂລກນີ້. ຖ້າຫາກໃນໂລກນີ້ຫາກຂາດສຽງດົນຕີ, ແນ່ນອນທຸກສິ່ງທຸກຢ່າງ ທຸກສິ່ງທຸກຢ່າງຈະມີຊີວິດຢູ່ ແຕ່ບໍ່ມີຊີວາເນາະ ແລະ ຈິດສຳນຶກໃດໆໃນການຂະຫຍາຍຕົວເພື່ອຄວາມກ້າວໜ້າ. ອາດຈະເວົ້າໄດ້ວ່າ ເປັນຄົນແຕ່ຫົວໃຈເປັນຫີນເນາະ. ຍັງມີນ້ອງໃດສາມາດຕອບເພີ່ມເຕີມບໍ່? ອາຈານຈະໃຫ້ຄະແນນເລີຍເນາະ. ມີບໍ່? ຊົມເຊີຍນັກຮຽນເກັ່ງມາກ ຍັງຈື່ຈຳໄດ້ບົດຮຽນເກົ່າເນາະ. ສຳລັບສະແຫວງຫາ ອາດຈະຈື່ໄດ້ເນາະ. ຖ້າບໍ່ມີແລ້ວ ເຮົາມາຕໍ່ບົດທີສາມ ບົດໃໝ່ນີ້ເນາະ ບົດທີສາມ ບົດທີສາມ ດົນຕີ. ຂໍ້ທີໜຶ່ງ ດົນຕີ. ເຊີນພວກນ້ອງອ່ານຕາມ ແລ້ວກໍບ່ອນໃດທີ່ສຳຄັນໃຫ້ພວກນ້ອງຈົດເນາະ. ອາຈານຈະອ່ານ ບ່ອນໃດທີ່ຍັງບໍ່ທັນເຂົ້າໃຈໃຫ້ພວກນ້ອງຖາມ ແລະ ສົນທະນານຳກັນເນາະ. ດົນຕີແມ່ນສິລະປະ ດົນຕີແມ່ນສິລະປະປະເພດໜຶ່ງທີ່ສະແດງອອກດ້ວຍສຽງ ເພື່ອສ່ອງແສງເຖິງແນວຄິດ, ຈິດໃຈ ແລະ ການດຳລົງຊີວິດຂອງມວນມະນຸດ, ທຳມະຊາດ, ສັດ ແລະ ອື່ນໆ. ອັນນີ້ກໍຈະເປັນຂໍ້ທີໜຶ່ງເນາະ, ກໍຈະມີສ່ຳນີ້ເນາະ. ບ່ອນໃດທີ່ນ້ອງໆຍັງບໍ່ຮູ້ ຫຼືວ່າຍັງບໍ່ທັນຈະແຈ້ງປານໃດ ໃຫ້ອາຈານອ່ານຄືນກໍໄດ້ເນາະ. ສະນັ້ນ ມີບໍ່? ຖ້າບໍ່ມີ ເຮົາຕໍ່ຂໍ້ທີສອງເລີຍເນາະ. ຂໍ້ທີສອງ ສຽງດົນຕີ. ສຽງດົນຕີເນາະ. ອາຈານຈະຂໍອ່ານຜ່ານເລີຍເດີ. ສຽງດົນຕີແມ່ນເກີດມາຈາກປະສົມປະສານກັນຂອງເຄື່ອງດົນຕີຊະນິດຕ່າງໆ ທັງດີດ, ສີ, ຕີ ແລະ ເປົ່າ ຄືເຄື່ອງດົນຕີພື້ນເມືອງລາວ ມີລະນາດ, ມີຂີງ, ແຄນ, ຊໍ, ຄຸຍ ແລະ ອື່ນໆເນາະ. ອັນນີ້ກໍຈະເປັນເຄື່ອງດົນຕີປະເພດພື້ນເມືອງລາວທີ່ເຮົາມີຢູ່ເນາະ. ສະນັ້ນທຸກຄົນຕ້ອງໄດ້ຮູ້ເນາະວ່າເຄື່ອງໂຕນີ້ເປັນແບບນີ້ແບບນັ້ນເນາະ. ຖ້າຊົ່ວໂມງໜ້າອາຈານຈະເອົາມາໃຫ້ມາເບິ່ງຕົວຈິງເນາະວ່າເຄື່ອງນີ້ມັນດີດແນວໃດ ຫຼືວ່າເຄື່ອງນີ້ຮູບຮ່າງເປັນແບບໃດເນາະ. ເປັນຈັ່ງໃດ? ຜູ້ໃດທີ່ຍັງບໍ່ທັນເຂົ້າໃຈ ຫຼື ຢາກຮູ້ວ່າເຄື່ອງດົນຕີນີ້ເປັນແນວໃດແນວໃດເນາະ ສາມາດຖາມໄດ້ເດີ. ບໍ່ມີແລ້ວ ມາຕໍ່ຂໍ້ທີສາມເນາະ. ຂໍ້ທີສາມ ພາລະບົດບາດຂອງດົນຕີ. ພາລະບົດບາດຂອງດົນຕີ. ອາຈານຈະບໍ່ອ່ານເນາະ, ບ່ອນໃດທີ່ສຳຄັນ ຫຼື ບ່ອນໃດທີ່ເປັນໂຈດກໍເຊີນນ້ອງໆຈົດໄດ້ເນາະ ເພື່ອເປັນການດີເນາະ, ຈົດດີກວ່າຈຳເນາະ, ຖ້າເສັງອອກເປັນການດີ. ຂໍ້ທີສາມ ພາລະບົດບາດຂອງດົນຕີ ແມ່ນພາຫະນະໜຶ່ງທີ່ພາໃຫ້ຄົນເຮົາເຂົ້າໃຈ, ມີຄວາມ ຮູ້ຄວາມຮັກແພງສາມັກຄີກັນ, ຢູ່ຮ່ວມກັນຕ້ານສັດຕູ ແລະ ຮ່ວມກັນຕໍ່ການດັດແປງທຳມະຊາດໃຫ້ມາຮັບໃຊ້ການດຳລົງຊີວິດຂອງມວນມະນຸດ. ຂໍ້ທີສາມແມ່ນໝົດສ່ຳນີ້ເນາະ. ເຊິ່ງບົດຮຽນມື້ນີ້ກໍໝົດສ່ຳນີ້ເນາະ, ບົດທີສາມ ມີສາມຂໍ້ເນາະ, ໃຫ້ພວກນ້ອງຈື່ວ່າດົນຕີແມ່ນຫຍັງ, ສຽງດົນຕີຄືຫຍັງ, ພາລະບົດບາດຂອງດົນຕີແມ່ນຫຍັງ, ໃຫ້ພວກນ້ອງຈື່ເນາະ, ໃຫ້ພວກນ້ອງຈົດ ແລະ ອ່ານຄືນເນາະ. ສົມມຸດວ່າເຮົາມາຮຽນຕໍ່ບົດໃໝ່, ນ້ອງໃດທີ່ຍັງບໍ່ທັນຮູ້ ຍັງບໍ່ທັນເຂົ້າໃຈ ໃຫ້ຖາມຄືນຊົ່ວໂມງໜ້າເນາະ. ສຳລັບມື້ນີ້ແມ່ນ ນ້ອງໃດຍັງມີບ່ອນໃດທີ່ຢາກຖາມບໍ່ ຫຼືຍັງບໍ່ຮູ້ບ່ອນໃດ ຢາກຖາມຄືນ ຖາມໄດ້ເນາະ. ບໍ່ມີເນາະ. ຖ້າບໍ່ມີແລ້ວ ມື້ນີ້ແມ່ນເຮົາຈະຮຽນສ່ຳນີ້ເນາະ, ຊົ່ວໂມງໜ້າພົບກັນໃໝ່. ຢ່າລືມຄົ້ນຄວ້າບົດຮຽນ ແລະ ຊົ່ວໂມງໜ້າອາຈານຈະມາຖາມເນາະ. ສຳລັບຖາມຖືກນ້ອງໃດບໍ່ໃຫ້ຕອບວ່າບໍ່ໄດ້, ຕ້ອງໄດ້ເດີ, ຄົ້ນຄວ້ານຳກັນເນາະ. ບ່ອນໃດທີ່ຍັງບໍ່ຮູ້ ຫຼື ຍັງບໍ່ທັນເຂົ້າໃຈ ສາມາດແຊັດຫາອາຈານເນາະ. ບ່ອນໃດທີ່ອາຈານຮູ້ ອາຈານກໍຈະບອກເນາະ, ກໍເປັນການແລກປ່ຽນບົດຮຽນ. ໂອເຄ, ຖ້າບໍ່ມີຫຍັງແລ້ວ ມື້ນີ້ແມ່ນຮຽນສ່ຳນີ້ເນາະ, ຊົ່ວໂມງໜ້າພົບກັນໃໝ່. ຂອບໃຈຄືກັນ.